ຂໍ້ທີໜຶ່ງແມ່ນລະບົບເສັ້ນຂາວຂອງທ້ອງຟ້າ, ເຊິ່ງລະບົບເສັ້ນຂາວຂອງທ້ອງຟ້ານີ້ແມ່ນໝາຍເຖິງການຈຳແນກຕຳແໜ່ງຂອງສະຖານທີ່ຕ່າງໆ ທີ່ວ່າຢູ່ເທິງພື້ນຜິວໂລກ ແລະ ເຊິ່ງມັນຈະມີຄວາມສຳພັນ ແລະ ມີຄວາມກ່ຽວຂ້ອງກັບວົງກົມໃຫຍ່ສອງຫຼັກ ຄື ໜຶ່ງແມ່ນລະບົບພື້ນຖານ, ສອງແມ່ນທິດທາງອ້າງອີງ. ເຊິ່ງລະບົບພິກັດຈຳແນກຕຳແໜ່ງຂອງທ້ອງຟ້າທີ່ນິຍົມໃຊ້ໃນປັດຈຸບັນນີ້ມີຢູ່ສີ່ລະບົບ ຄື ໜຶ່ງແມ່ນລະບົບຂອງເສັ້ນຂາວທ້ອງຟ້າ, ສອງ ລະບົບພິກັດຂອງເສັ້ນສູນສູດ, ສາມ ລະບົບພິກັດຂອງສຸລິຍະວິຖີ, ສີ່ ລະບົບພິກັດຂອງກາແລັກຕິກ. ເຊິ່ງຕໍ່ໄປນີ້ເຮົາຈະໄປສັງເກດເບິ່ງຮູບພາບຂອງລະບົບເສັ້ນຂາວຂອງທ້ອງຟ້າ. ມັນຈະປະກອບມີລາວເໜືອ, ຈຸດເທິງຫົວ, ເສັ້ນມິເລນຽມ, ເສັ້ນສູນສູດຂອງຟ້າ, ເສັ້ນຂອບຟ້າ. ເຊິ່ງທັງສີ່ທິດນີ້ປະກອບດ້ວຍທິດເໜືອ, ທິດຕາເວັນອອກ, ທິດໃຕ້ ແລະ ທິດຕາເວັນຕົກ. ໃນກໍລະນີທີ່ວ່າເຮົາຫັນໜ້າເຂົ້າຫາທິດເໜືອ ແລະ ດ້ານຫຼັງຂອງເຮົານີ້ຈະເປັນທິດໃຕ້, ຊ້າຍມືຂອງເຮົາຈະເປັນທິດຕາເວັນຕົກ ແລະ ຂວາມືຂອງເຮົາຈະເປັນທິດຕາເວັນອອກ. ສຳລັບຈຸດເທິງຫົວຂອງເຮົານີ້ແມ່ນເປັນຕຳແໜ່ງທີ່ວ່າສູງສຸດຂອງລະບົບເສັ້ນຂາວຂອງທ້ອງຟ້າ, ເຊິ່ງມັນຈະຢູ່ຈຸດເທິງຫົວຂອງເຮົາ. ຈຸດໃຕ້ດິນນີ້ເປັນຈຸດທີ່ວ່າຢູ່ໃຕ້ສຸດຂອງລະບົບເສັ້ນຂາວຂອງທ້ອງຟ້າ. ສຳລັບເສັ້ນຂອບຟ້າແມ່ນໝາຍເຖິງຈຸດທີ່ວ່າເຮົາເບິ່ງຈາກພື້ນດິນໂລຍຜ່ານຈຸດເທິງຫົວ ແລະ ມັນປະກອບເປັນມຸມ 90 ອົງສາ ແລະ ຕັ້ງສາກກັບລະບົບເສັ້ນຂາວຂອງທ້ອງຟ້າ. ເສັ້ນເມລິລຽມເປັນເສັ້ນທີ່ວ່າສົມມຸດຂຶ້ນມາ ແລ້ວເລີ່ມຈາກທິດເໜືອໄປຫາທິດໃຕ້ໂລຍຜ່ານຈຸດເທິງຫົວຂອງເຮົາ. ລະບົບພິກັດຂອງເສັ້ນສູນສູດຟ້າ, ລະບົບພິກັດຂອງສຸລິຍະວິຖີ, ລະບົບພິກັດຂອງກາແລັກຕິກ. ສຳລັບລະບົບພິກັດຂອງເສັ້ນສູນສູດຟ້ານີ້ແມ່ນໝາຍເຖິງວົງກົມໃຫຍ່ທີ່ວ່າຢູ່ເທິງທ້ອງຟ້າ, ເຊິ່ງເກີດຈາກການຂະຫຍາຍຂອງເສັ້ນສູນສູດໂລກຂຶ້ນໄປຫາທ້ອງຟ້າ. ດັ່ງນັ້ນ, ລະບົບເສັ້ນສູນສູດຟ້າຈຶ່ງຕັ້ງສາກກັບແກນໝູນຂອງໂລກ. ລະບົບສຸລິຍະວິຖີ. ສຳລັບລະບົບສຸລິຍະວິຖີນີ້ແມ່ນເສັ້ນວົງກົມໃຫຍ່ທີ່ວ່າຢູ່ເທິງທ້ອງຟ້າ, ເຊິ່ງມັນຈະເປັນລະບົບໂຄຈອນຂອງໜ່ວຍໂລກອ້ອມດວງອາທິດ. ເຊິ່ງລະບົບສຸລິຍະວິຖີນີ້ມັນຈະອຽງເປັນມຸມ 23.5 ອົງສາກັບລະບົບເສັ້ນສູນສູດ. ເນື່ອງຈາກວ່າແກນໝູນຂອງໂລກນີ້ອຽງເປັນມຸມ 23.5 ອົງສາ ໃນຂະນະທີ່ວ່າໜ່ວຍໂລກໂຄຈອນອ້ອມດວງອາທິດ. ລະບົບພິກັດຂອງກາແລັກຕິກ. ສຳລັບລະບົບພິກັດຂອງກາແລັກຕິກນີ້ແມ່ນຈຸດຕັດທີໜຶ່ງຂອງເສັ້ນສູນສູດຟ້າກັບລະບົບສຸລິຍະວິຖີ. ລະບົບເສັ້ນຂາວຂອງທ້ອງຟ້າແມ່ນການກຳນົດຈຸດພິກັດຂອງທ້ອງຟ້າ, ແມ່ນກຳນົດຂຶ້ນມາເພື່ອໃຫ້ເຮົາສັງເກດຮູ້ຕຳແໜ່ງຂອງດວງດາວ ແລະ ວັດຖຸຕ່າງໆທີ່ວ່າຢູ່ເທິງທ້ອງຟ້າໄດ້ຢ່າງຊັດເຈນ. ສຳລັບໃນປັດຈຸບັນນີ້ ນັກດາລາສາດເພິ່ນຍັງໄດ້ໃຊ້ໜ່ວຍກົມທ້ອງຟ້າເປັນເຄື່ອງມືໃນການລະບຸຕຳແໜ່ງທາງດາລາສາດ, ຍ້ອນວ່າຄົນເຮົາຈິນຕະນາການໃຫ້ໂລກເຮົາເປັນສູນກາງ ໂດຍມີໜ່ວຍກົມທ້ອງຟ້າທີ່ວ່າໝູນອ້ອມຮອບ, ຈະເຮັດໃຫ້ງ່າຍຕໍ່ການລະບຸພິກັດ ແລະ ປຽບທຽບຕຳແໜ່ງຂອງວັດຖຸເທິງທ້ອງຟ້າ ແລະ ສັງເກດວັດຖຸຕ່າງໆໄດ້ງ່າຍຂຶ້ນ. ໃນກໍລະນີທີ່ວ່າເຮົາເອງເປັນຜູ້ສັງເກດ ແລະ ເປັນສູນກາງຂອງໜ່ວຍກົມ, ສົມມຸດວ່າເຮົາແນມໄປຫາທະເລ, ເຮົາຈະເຫັນທະເລຕັດກັບທ້ອງຟ້າ ທີ່ວ່າເປັນໜ່ວຍກົມໃຫຍ່ທີ່ອ້ອມຮອບຕົວເຮົາ, ເຊິ່ງເອີ້ນວ່າເສັ້ນຂອບຟ້າດາລາສາດ. ເພື່ອສະດວກໃນການໃຊ້, ເຮົາຈະໃຊ້ຄຳວ່າເສັ້ນຂອບຟ້າແທນ. ຖ້າວ່າເສັ້ນຂອບຟ້າມີລັກສະນະຕາມທຳມະຊາດ ເຊັ່ນ ພູເຂົາ, ຕົ້ນໄມ້ ແລະ ອື່ນໆ, ຈຸດທີ່ຢູ່ເທິງທ້ອງຟ້າ ແລະ ຈຸດທີ່ຢູ່ເທິງຫົວເຮົາແມ່ນຈຸດເຊນິດ, ເຊິ່ງວ່າສັນຍະລັກດ້ວຍ Z ແລະ ຈຸດທີ່ຢູ່ກົງກັນຂ້າມເອີ້ນວ່າຈຸດໃຕ້ດິນ, ເປັນຈຸດທີ່ ເຮົາເບິ່ງບໍ່ເຫັນເປັນຈຸດທີ່ພື້ນດິນເຮົາໄດ້ວາງໄວ້. ວົງກົມໃຫຍ່ທີ່ລາກຈາກຈຸດເຊນິດ ສາກກັບເສັ້ນຂອບຟ້າເອີ້ນວ່າວົງກົມແນວດິ່ງ. ວົງກົມແນວດິ່ງນີ້ທີ່ຜ່ານຈຸດທິດເໜືອ ເຊນິດ ແລະກະທິດໃຕ້ເອີ້ນວ່າເສັ້ນເມຣິດຽນ. ເສັ້ນເມຣິດຽນນີ້ປະກອບມີສີ່ທິດຄື ທິດເໜືອ, ທິດໃຕ້, ທິດຕາເວັນຕົກ ແລະ ທິດຕາເວັນອອກ ເອີ້ນວ່າຈຸດປະທານ. ເຮົາສາມາດໃຫ້ນິຍາມກ່ຽວກັບອັນຕິຈູດ ແລະ ອາຊິມຸດໄດ້ຄື ສຳລັບເສັ້ນອັນຕິຈູດນີ້ເປັນຄ່າຂອງມຸມເງຍທີ່ແທກຈາກເສັ້ນຂອບຟ້າ ເປັນວົງກົມແນວດິ່ງເຖິງຕຳແໜ່ງຂອງຟາກຟ້າ. ສຳລັບອັນຕິຈູດນີ້ມັນຈະມີຄ່າຢູ່ 0 ອົງສາ ຫາ 90 ອົງສາ. ແອຊິມັດເປັນໄລຍະເຊີງມຸມຂອງທິດເໜືອໄປຫາທິດຕາເວັນອອກຕາມເສັ້ນຂອບຟ້າ ຈົນຮອດວົງກົມແນວດິ່ງທີ່ຜ່ານແຖວຟາກຟ້ານັ້ນ ເຮົາເອີ້ນວ່າແອຊິມັດ. ສຳລັບແອຊິມັດນີ້ມັນຈະມີຄ່າແຕ່ 0 ອົງສາ ຫາ 360 ອົງສາ.